ຕົວນີ້ແຮງຄັກກວ່າຕົວນັ້ນອີກ ເຮັດແບບດຳນ້ຳເລີຍນີ້ ປາດໃຫ້ເພິ່ນຍາວໆດອກ. ກັບຫຼັກນາຍພານທຳງານ ບອກເລີຍວ່າຈັບ ແຫກເສື້ອເກາະ ນາຍບໍ່ຕີສີແດງ ເອົາ ເອົາມາຖົງຢາງ ເອົາມາໃຫ້ແດ່ ໂອ້ຍ ເອົາໃສ່ນຳ. ມາຕໍ່ EP 2 ທຸກຄົນ ບາດນີ້ກໍຄືເຮົາຊິຊຳແຫຼະເນື້ອເຮົາຕໍ່ເນາະ ກໍຄືນີ້ແຫຼະ ແລະ ຊຳແຫຼະໄວ້ມື້ອື່ນເຊົ້າເນາະ ເຮົາຈັ່ງຊິໄດ້ແບ່ງກັນທຸກຄົນເນາະ ກໍຍັງອີກໂຕໜຶ່ງເດ້ ເຮົາຍັງບໍ່ທັນໄດ້ເຮັດເນາະ ນັ້ນແຫຼະ ເຮັດຊຳແຫຼະໂຕນີ້ແລ້ວ ເຮົາຈັ່ງຊິໄປເຮັດໂຕນັ້ນຕໍ່ເນາະ. ໂອ້ ມີດເຂົາດີເນາະ ຕີເນາະ. ໂອ້ ຊ່ວງນີ້ກະ ເວລາກະປະມານຕີ 3 ຕີ 4 ແລ້ວທຸກຄົນ ຕອນນີ້ເນາະ. ໄດ້ຈັກໂມງລະຕິ? ເກືອບຕີ 4 ແລ້ວ 9 ນາທີຕີ 4. ໂອ້ 9 ນາທີຕີ 4 ເອົ້າ ຕີ 4 ແລ້ວທຸກຄົນເອີຍ ຍັງອີກໂຕໜຶ່ງເຮົາບໍ່ທັນເຮັດ. ພີ້ມາ. ໂອ້ຍ ຄຽງກໍຢູ່ຫັ້ນ. ອີຫຍັງມັນດຳໆ ຫະ? ໂອ້ ລູກກະບັງໄດ້ຖືກໃນຜ່ານນີ້. ບໍ່. ບໍ່ຕິດບໍ່ ບຸນຮຽງ. ເຫັນລູກດຽວເນາະ. ຮະ? ໂຕນີ້ນີ້ຊອດບໍ່ໂຕນີ້? ກໍຢູ່ທ້າຍໃກ້ຕິ ຊອດ ມັນກໍຢູ່ໃນໄສ້ມັນ. ແລ້ວເຈົ້າຍຳມັນຢູ່ໃນໃສຊັ້ນ? ຊີ້ນອັນນັ້ນບໍ່ ຊີ້ນສົ້ມ. ແມ່ນບໍ່ລະ? ຢາກເບິດແລ້ວນີ້. ແມ່ນແລ້ວ ມັນຢາກເສື່ອມນີ້. ເອົາ ຖືວ່າເຮົາເຮັດໂຕແລກເຮົາກະສຳເລັດຮຽບຮ້ອຍແລ້ວທຸກຄົນເອີຍ. ກະຍັງໂຕທີສອງເນາະ ເຮົາກະຊິເອົາໂຕທີສອງເຂົ້າອີກບັດນີ້ທຸກຄົນ. ໄປ ໄປເອົາເຂົ້າທີມງານເຮົາ. ເຮົາກະຊິເອົາໂຕທີສອງເຂົ້າມາແລ້ວທຸກຄົນເອີຍ. ເອົາ ທີມງານເຮົາເຂົ້າມາແລ້ວບັດນີ້. ໃຜຊິຕັດຕົວຍາວໆ ຄືຈັ່ງສອງອັນມາ ຕັດມາອີກກໍໄດ້. ເຂົ້າເປົ້າຂະໜາດເນາະ. ຕົວນີ້ລຶກກວ່າເນາະ ຊ່ວງມັນຍາວ ມັນຊ່ວງມັນຍາວໂຕ. ເຮັດຕາໄປ ເພື່ອທ່ຽວ ມັນສົມສ່ວນ ທ່ຽງຍິງກໍໄດ້ຕາ. ສຳຄັນເຫັນ ມາຖືກເລີຍບໍ່? ຊົງຄັນຄາດຕົວໃດ ໝຸນມາທັບໝໍ້ເລີຍບັດນີ້ ເກັບມາທັບໝໍ້ ຄາດ ຊົງຂ້ອຍຫັ້ນເດ ຕອນວ່າກັບຂ້າງນີ້ ຢາກອອກໃຫ້ເພິ່ນ ເອົາແບບຈູໃຈ ເອົາເຮັດປານທອງເຮັດ ໂອ້ ເອົາໄປຂ້າງນັ້ນເລີຍ ເອົາກົ້ນມັນໃສ່ເດີ ມັນໄໝ້ແຮງອັນນີ້ ມັນໄໝ້ຄັກໂລດ. ໂອ້ ບາດ ພໍດີນີ້ ມັນ. ກໍບອກວ່າປາມາເບິ່ງ. ຄືວ່າເຮົາໄປແຊ່ນ້ຳທຸກຄົນເອີຍ ແລ້ວກໍໃຫ້ນ້ຳມັນເຂົ້າເນາະ ເຮົາກໍຂູດອອກ ບາດນີ້ນ້ຳມັນເຂົ້າແລ້ວ ເຮົາກໍຂູດອອກ ມັນກໍຈະເຫຼືອງເລີຍທຸກຄົນເອີຍເນາະ. ເຫຼືອງໆແລ້ວເດ້. ເອີເນາະ ຖືກນ້ຳນີ້ເຫຼືອງໂລດເນາະ ພວກນີ້ເນາະ. ໂອ້ຍ ເອົາມືໂລດນະຂູດ. ເບິ່ງ ຊິລອງເອົາມືຂູດ ມືຂູດກໍເຫຼືອງຄືກັນ. ອັນນັ້ນມີດ ມີດໃຫຍ່ນິດໜ້ອຍ ເນາະ. ເຫຼືອງຄັກອັນນີ້ເນາະ. ຄັກແລ້ວ ຄັກແລ້ວ ຕົວນີ້ແຮງຄັກກວ່າຕົວນັ້ນອີກ. ເຮັດແບບດຳນ້ຳເລີຍໄດ໋ນີ້. ຕົວນີ້ເຮົາກໍຊິເກັບໄວ້ໃສ່ນຳກັນນີ້ກ່ອນທຸກຄົນເດີ ເພື່ອຊິເອົາຕົວໃໝ່ເຂົ້າມາອີກເນາະ ນີ້ເນາະ. ນີ້ ເກັບໃສ່ກະສອບນີ້ແຫຼະ ເອົາຕົວໃໝ່ເຂົ້າມາມັນກໍບໍ່ເກະກະນະ. ນີ້ ໂອ້ ຢາງມັນຫຼາຍຢູ່ນີ້ຫວາ. ຕົວໃດ? ຕົວນັ້ນບໍ່? ຕໍ່ອີກຕົວທີສອງຫຼັງກອກ. ເອົາໄປເອົາມາຫັ້ນ ນ້ອຍກວ່າຕົວນັ້ນໄດ໋ ນາຍພານນີ້ ມັນຫົດເຂົ້າເດ້. ປາດໃຫ້ເພິ່ນຍາວໆດອກ. ຄົນນີ້ຫາຫຼາຍ. ແຫກລົງໄປຮອດຄຸມກະດູກມັນກໍອັນນັ້ນໂລດ. ເອີ ຊິເຮັດ. ມາ ແກະທານເນາະ. ຕີນມັນ. ອີຫຍັງ? ຕີນມັນ. ໃຊ່ເລີຍ ມີດໝົດຕີໄປໃສ່ ປາດບໍ່? ທາງທີ່ຄືບໍ່ຖ່າຍຕິ? ທີ່ຄືບໍ່ຖ່າຍ? ທີ່ເຊົາສິງບໍ່ຕີ ແລ້ວບໍ່ມາສິງອະຍະ ແລ້ວບໍ່. ທຸກຜູ້ໄປແລ້ວ ພໍຕົກໄດ້ຄົນໜຶ່ງທຸກຄົນເອີຍ ທີມງານເຮົາ. ຂ້າງລ່າງຫາຍ ແລ້ວຟັນບົນ. ເອົາ ທ່ານມອງໄດ້ສອງຫົວ ເມື່ອນີ້ເມຍກໍຈັບແກ້ມນົມ ຈັບແກ້ມນົມໄດ້ເມຍ. ໂອ້ຍ ໂອ້ຍ ເມຍໃຫ້ກຳລັງໃຈເດ້. ເອີ ແມ່ນແຫຼະ. ຢູ່ ຢູ່ດອກ ຂ້ອຍກໍຊິມີຊັອດຢູ່ດອກ. ເຫັນບໍ່ ຂະໜາດຂ້ອຍໄລ່ຫົວໝູເມືອວ່າ ເມຍຂ້ອຍຍັງຫອມແກ້ມ. ທ່ານມອງແຮ່ງໄດ້ສອງຫົວ ສອງຫອມໂລດແຫຼະ. ຫອມສອງເທື່ອເນາະ ສອງຫົວ ສອງຫອມ ຂ້າງຊ້າຍແລະຂ້າງຂວາ. ຂ້ອຍໄລ່ໄປຫົວດຽວວ່າຫັ້ນ ເມຍຫອມແຕ່ຂ້າງຂວາຂ້າງດຽວ. ແລ້ວອີກຂ້າງໜຶ່ງເດ້ຊະ? ຂ້າງໜຶ່ງບໍ່ໄດ້ຫອມຕິ ຄັນໄດ້ແຕ່ຫົວດຽວ. ແນວບໍ່ໄດ້ອີກເນາະ. ຄັນໄດ້ອີກກໍຫອມສອງ. ຖືວ່າອັນເປັນສຳເລັດເສັດສິ້ນທຸກຄົນເອີຍເນາະ. ຄືວ່າໝູສອງໂຕເຮົາເຮັດຕັ້ງແຕ່ຕີ 1 ຫຼືວ່າບ່າຍໂມງ 1 ນະ ຕອນນີ້ກໍ 5 ໂມງແລ້ວທຸກຄົນເນາະ. ນີ້ກະເຮົາເຮັດແລ້ວ ເຮົາກໍຊິເຮັດເປັນຖົງເປັນຖົງໄວ້ຈັ່ງຊີ້ ແຕ່ວ່າເຮົາກະພຸ້ນແຫຼະ ຕອນເຊົ້າພຸ້ນເຮົາຈັ່ງຊິໄດ້ແບ່ງເນາະ. ອີກເຮົາຊິໄປຢາມ ຍັງຊິໄປຢາມກັບຫຼັກອີກເດ້ທຸກຄົນ. ນີ້ ຖືວ່າ 7-8 ໂມງພຸ້ນແຫຼະ ເຮົາຈັ່ງຊິໄດ້ແບ່ງກັນເນາະ ເພື່ອມາແຕ່ຢາມກັບຫຼັກວ່າຊັ້ນຊະ. ໄປ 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 ຖືເອົາ ພານຕ້ອມເອົາ. ນີ້ຊີ້ນມັນສອງໂຕກະຫຼາຍເຕີບເລີຍທຸກຄົນເນາະ ກະໂຕບໍ່ໃຫຍ່ ກະໂຕລະ 30 ປາຍໂລຫັ້ນແຫຼະເນາະ. ຊີ້ນມັນຫຼາຍເຕີບເລີຍ ໃນພີ້ກະມີທຸກຄົນ ນີ້ຢູ່ຖົງນີ້ກະມີນີ້. ໂຕນີ້ຊີ້ນສັນພານມອງບໍ່? ໂອ້ ບັກໄຂ່ຫຼັງນຳອີກເນາະ ນີ້ເນາະ. ໂຕນີ້ເດ້ ໂອ້ ໂຕນີ້ໜັງມັນນີ້ເນາະ ພຸ້ນແຫຼະ. ກະດູກມັນຫຼາຍເລີຍທຸກຄົນເອີຍ. ພຸ້ນແຫຼະ ແຈ້ງຫູແຈ້ງຕາ ເຮົາຈັ່ງຊິວ່າກັນໃໝ່ທຸກຄົນເນາະ. ເຮົາກະຍັງຊິໄປຢາມກັບຫຼັກອີກເທື່ອໜຶ່ງ. ຕອນນີ້ກະ 7 ໂມງປາຍທຸກຄົນເອີຍເນາະ. ເຮົາກະສະຫຼົບສະໄຫຼ ກຳລັງຕື່ນທຸກຄົນ. ເຮົາກະຊິໄປເບິ່ງກັບຫຼັກເຮົາກ່ອນບັດເນາະ. ຫຼັງຈາກເຮົາມາແຕ່ເບິ່ງກັບຫຼັກ ເຮົາກະຊິແບ່ງເນື້ອກັນ ເຮົາຈັ່ງຊິກັບນະທຸກຄົນເນາະ. ເບິ່ງກໍເບິ່ງບໍ່ຫຼາຍດອກທຸກຄົນເອີຍເນາະ ເບິ່ງແຕ່ກັບທີ່ພານຮຽງໃຫ້ໄປໃສ່ຫັ້ນແຫຼະ ເພາະວ່າເຮົາໝັ້ນໃຈແຕ່ໂຕນັ້ນເນາະທຸກຄົນເນາະ. ແລ້ວກະເຮົາກໍຊິມາ ເພາະວ່າມື້ນີ້ເຮົາກໍຊິກັບເລີຍເນາະ. ໄປກັບພານກຸ້ງເດ້ ເອົາວ່າພໍບັກຫາງພົວຫາງຫຍັງພໍໄດ້ທັບເນາະ. ໄປ ໄປ ພານກຸ້ງໄປ. ທີມງານເຮົາກໍສະຫຼົບສະໄຫຼ ບໍ່ທັນຕື່ນຜູ້ຄົນ ບໍ່ໄດ້ນອນແຕ່ວານນີ້ພຸ້ນ. ນາຍພານກໍມື້ວານນີ້ກໍເຮັດວຽກເນາະ ຕັດເຂົ້າເມື່ອຍ ກໍເລີຍມາຍ່າງຄືນອີກເບິດຄືນ ບໍ່ໄດ້ນອນ. ເອົ້າ ກໍໄຄແນ່ມາ ກໍໄຄແນ່ວ່າແຕ່ມານຫັ້ນແຫຼະທຸກຄົນເອີຍເນາະ. ນີ້ທຸກຄົນເອີຍ ນີ້ຮອຍໝູນີ້ ຮອຍໝູຊຸມນີ້ແຫຼະ ໄປນີ້ທຸກຄົນເອີຍ ນີ້ ໄປນີ້ ມັນເລີ່ມມາແລ້ວ ເພາະວ່າຄົນບໍ່ຄ່ອຍຢູ່ເນາະ. ນີ້ເດ້ ແມ່ນນີ້ເດ້ ນີ້ໝານີ້ ໂອ້ ນາຍເດ້ ໄດ້ຍິນມັນສຽງກາກກາກໂລດຢູ່ໃນຫັ້ນ. ນາຍພານເຍືອງຫາກໍບໍ່ເຫັນທຸກຄົນເນາະ. ໄປ ໄປ ໄປຕໍ່ບັດນີ້ ເພາະວ່າຊ່ວງນີ້ຫັ້ນມັນກະ ຄົນມັນກະບາງແຫຼະ ມັນບໍ່ຄ່ອຍມີເນາະ ມັນກະເລີຍອອກມາຮອດແຖວແຄມຖຽງພຸ້ນແຫຼະທຸກຄົນເອີຍເນາະ. ກະຄືບ່ອນນີ້ກະຫ່າງຈາກຖຽງທີມງານພວກນາຍພານນີ້ກະປະມານ 50 ແມັດເນາະ ແຖວນີ້ທຸກຄົນເອີຍ. ໄປ ໄປຕໍ່ບັດນີ້ ໄປລຸ້ນກັບຫຼັກເຮົາພຸ້ນແຫຼະ. ໂອ້ ຍາມເຊົ້າມາທຸກຄົນເອີຍ ຍາມແລ້ງເນາະ ກໍຄືຝົນບໍ່ຕົກນີ້ ມັນກະ ຍາມເຊົ້າມາມັນກະແດດຊ່ວງເລີຍທຸກຄົນເອີຍ. ໂຕນີ້ກໍຄືຫຼັງອາເລົາເລີຍທຸກຄົນເນາະ. ສ່ວນນາຍພານກໍຊິໄປນີ້ກະຫຼັງພູມັນໄດ໋ນີ້ ເຫັນແຕ່ຈອມຢູ່ຫັ້ນທຸກຄົນເອີຍເນາະ. ເພາະວ່າພານກຸ້ງເພິ່ນກໍຍັງເຫັນຮອຍໝູຢູ່ ຍ່າງຕາມທາງເລີຍທຸກຄົນເອີຍເນາະ. ລົງໂຕໃດ? ໂອ້ ສະແດງວ່າມັນກັບເຂົ້າຄືນເນາະ. ໂອ້ຍ ຍ່າງອີ່ຫຍັງນີ້? ມັນທາງຍ່າງອີ່ຫຍັງ? ຖອກໄດ້ຍ່າງນຳທາງ ຫຼືຍ່າງອີ່ເຫັນ? ຖອກອີ່ເຫັນຫັ້ນແຫຼະ. ບໍ່ແມ່ນຕິ ນ້ຳກໍຍັງຊິອອກຫຼາຍປານນັ້ນ. ຈັກຢ່າງອີ່ຫຍັງກໍບໍ່ຮູ້ທຸກຄົນເອີຍ ຫຼາຍເຕີບມັນອອກເນາະ. ແຖວນີ້ບໍ່ມີເລີຍແຖວນີ້. ໂອ້ ພີ້ເດຈຸດໜຶ່ງ ພີ້ ຍ່າງເຮຍໄປນີ້ເລີຍ. ທຳມາຫຼາຍແທ້ວະ ຍ່າງອີ່ຫຍັງວະ ນີ້. ໝູຖືກເຈັບເລີຍນີ້ ນີ້ມາຮອດພີ້ທຸກຄົນ ຍ່າງມັນ ນີ້ຍ່າງມັນ. ໂອ້ ຈັກຢ່າງອີ່ຫຍັງ ຄືບໍ່ເຫັນຮອຍມັນວະ. ນີ້ເຫັນຮອຍແຕ່ຂີດໄມ້ຈັກໜ່ອຍນີ້ ຍ່າງເປັນຕອນເປັນຕອນເລີຍ. ມີໝາມານຳນີ້ ໄລ່ໄດ໋ນີ້. ຊິແມ່ນໝູໂຕເຮົາຍິງຫັ້ນແຫຼະ. ອີແດງເຮີ້ຍ ນີ້ເບິ່ງຮອຍຄັກໆ ເບິ່ງ. ອີແດງນີ້ ຮອຍຈຸ່ມໆນີ້. ໂອ້ ມາຜູ້ນີ້ນຳຍ່າງມັນເນາະ. ລົງໄປດຸ່ມ. ຮອຍອີແດງທຸກຄົນເອີຍ ວ່າແລ້ວເລືອດແດງໆ ແດງໆ. ເລືອດໃສໆ. ມັນຖືກອີ່ຫຍັງນີ້ເດ້ນີ້ ຮອຍ ນີ້ຮອຍອີແດງທຸກຄົນ ຄືວ່າພານແຫຼະທຸກຄົນເອີຍເນາະ. ໂອ້ ໄປໆ ເອົາເບິ່ງກ່ອນ ທຳງານບໍ່. ໂອ້ຍ ທຳງານທຸກຄົນເອີຍ. ມັນຄືບໍ່ເຫັນຕິດທຸກຄົນເອີຍ ກັບຫຼັກນາຍພານທຳງານ. ອໍ ມັນຍັກບໍ່ທັນມັນບໍ່ ມັນເປັນແນວໃດ? ມັນຄືບໍ່ເຫັນຕິດ. ໂອ້ ອີ່ຫຍັງແຫຼະ ກໍຮອກໝໍ້. ໂອ້ ຕາເສຍດາຍນາຍເດ້ທຸກຄົນເອີຍ ທຳງານນີ້. ໂອ້ ນາຍເດ້ທຸກຄົນເອີຍ ກັບຫຼັກນາຍພານທຳງານອີກແລ້ວ. ຂອງພານທ່ຽງສັ່ງມາໃຫ້ເລີຍໂຕນີ້ ຈັກວ່າຖືກອີແດງໂຕຢ່າງເຫ່ຍໄປຫັ້ນບໍ່ຈັກທຸກຄົນ. ນາຍເດ້. ໂອ້ຍ ໝູແຫຼະນີ້ທຸກຄົນເອີຍ ໝູໃຫຍ່ຖືກທຸກຄົນເອີຍ. ຂີ້ຕົມມັນທຸກຄົນ ນີ້ ພຸ້ນ ນີ້ແທກກັບແອວນາຍພານ ພຽງແອວເລີຍ. ໂອ້ ແຕ່ມັນໃຫຍ່ອີ່ຫຼີໝູໂຕນີ້. ເຈົ້າພໍ່ເຈົ້າແມ່ໝູເລີຍນີ້ທຸກຄົນເອີຍ. ນີ້ ນາຍພານວ່າຊິກູ້ ກໍຊິບໍ່ໄດ້ກູ້ແລ້ວນີ້ ເພາະວ່າບ່ອນນີ້ຮອຍມັນທ່ຽວ. ມັນເປັນແນວໃດຫວາ? ເຮົາບໍ່ໄດ້ເອົາພ້າມາເດ້ເຮີ້ຍ. ນີ້ທຸກຄົນ ນາຍພານຈະແທກໃຫ້ເບິ່ງເນາະ ກໍພໍດີພຽງແອວນາຍພານເລີຍ. ໝູໂຕນີ້ໃຫຍ່ອີ່ຫຼີທຸກຄົນເອີຍ ບັກຖອກໂຕນີ້ນະ ກໍຊິປະມານ 4 ສອກປາຍພຸ້ນແຫຼະທຸກຄົນເນາະ. ໄປ ເຮົາໄປຕໍ່ບາດນີ້ ພານກຸ້ງ ຖືກະບັງຂ້ອຍແດ່ເດີ. ໄດ້ແລ້ວ ຄັນສູມັນເອົາໃສ່ແລ້ວບໍ່? ປາ ເຫັດບົດທຸກຄົນເອີຍ ເຕັມຂອນເລີຍ ຂອນນ້ອຍໆກໍເຕັມເນາະ. ເອົາມາເກັບເອົາເຫັດບົດກ່ອນທຸກຄົນເອີຍ. ໂອ້ຍ ພໍດີງາມໂລດຊ່ຳນີ້. ເປັນປາປີ້ງນີ້ ກິນກໍແຊບເດ້ຊ່ຳນີ້. ມື້ໄດ້ກິນແກງເຫັດບົດເຫິງນະ. ຂໍເວລາກ່ອນເດີທີມງານເດີ ເກັບເຫັດກ່ອນ. ມາເພາະເຫັດບົດ ໜ້ານີ້ເຫັດບົດອອກເດ້ທຸກຄົນເອີຍ. ເອົາ ນີ້ ເຫັດບົດ ພໍດີເລີຍ ພໍດີແກງຊ່ຳນີ້. ມັນກໍຈະແກ່ແດ່ເດ້ທຸກຄົນເອີຍ. ໄປ ໄປຕໍ່ທຸກຄົນເອີຍເນາະ. ກັບຫຼັກເຮົາກໍບໍ່ຖືກທຸກຄົນເນາະ. ທຳງານຢູ່ສອງຫຼັງ ກັບພານທ່ຽງທີ່ເພິ່ນໃຫ້ມາໃສ່ ກໍທຳງານທຸກຄົນ. ໝາກຖອກໃຫຍ່ຕັ້ງແຕ່ພາດທຸກຄົນເລີຍເນາະ. ເຮົາກໍຊິກັບຖຽງເຮົາບາດນີ້ ກັບຖຽງແລ້ວກໍທີມງານຖ້າແບ່ງເນື້ອແບ່ງອັນນັ້ນກັນພຸ້ນແຫຼະ. ເພິ່ນກໍຄືຊິຖ້າຢູ່ທຸກຄົນເລີຍ ຕອນນີ້ເນາະ ເພາະວ່າສວຍແລ້ວ ເຮົາກໍຍັງບໍ່ທັນໄດ້ກັບຢູ່. ໂອ້ ອາກາດດີຂະໜາດເຮີ້ຍ. ກັບຫຼັກເຮົາກໍຢາມບໍ່ໄດ້ເບິດດອກທຸກຄົນເອີຍເນາະ ຍັງເຫຼືອຢູ່ສີ່ຫຼັງ ເຮົາບໍ່ໄດ້ຢາມ. ເພາະວ່າເຮົາມາຈຸດນີ້ ເຮົາກໍພ້າວໄປພ້າວມາພ້າວວ່າຊັ້ນຊະ ກໍເລີຍບໍ່ໄດ້ຢາມເນາະ. ທີແລກກໍວ່າຊິກູ້ຫັ້ນແຫຼະ ກໍເລີຍບໍ່ໄດ້ກູ້ ເຫັນໝາກຖອກໃຫຍ່ມັນຢຽບກັບຫຼັກ ກໍເລີຍບໍ່ກູ້ ລອງເບິ່ງອີກກ່ອນ. ຊິຍາດເວລາມາເອົາແຫຼະທຸກຄົນເອີຍ ເຮັດຈັ່ງໃດ ມັນອົງອາດຂະໜາດ ຄວາມໃຫຍ່ກໍພໍດີພຽງແອວເລີຍທຸກຄົນເນາະ. ແອວນາຍພານກໍສູງເຕີບເລີຍທຸກຄົນ ແມັດໜຶ່ງພຸ້ນເດ້ ຄວາມສູງຂອງມັນເນາະ. ເວົ້າເລື່ອງ ນົກມັນຮ້ອງ. ຈັກມັນຮ້ອງທ້ວງອີ່ຫຍັງທຸກຄົນເອີຍ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍເນາະ ກໍທີມງານເຮົາກໍເຮັດກັບເຂົ້າກັບນ້ຳໄວ້ຮຽບຮ້ອຍເບິດແລ້ວທຸກຄົນເນາະ. ໃສລະ ຄືວ່າພານກຸ້ງວ່າໃຜໄດ້ກະຮອກກະແຮກ. ນີ້ເດ້. ໂອ້ ເອົ້າ ທີມງານເຮົາກໍໝານກະຮອກໂຕໜຶ່ງເດ້ທຸກຄົນເນາະ. ຫາງປົວ ໃຜໄດ້ໄປທັບນີ້? ໂອ້ຍ ນີ້ເດ້ ແລ່ນມານີ້ ປານຮຽງໃສ່ ມາຫາຮອດບ່ອນ ມາຮອດບ່ອນ ຄືເຂົາເວົ້າແລ້ວ ຢູ່ບໍ່ຢູ່. ໂອ້ຍ ນາຍພານເອີຍ ທີ່ຂ້ອຍໄປອັນນັ້ນວັນເສົາຫັ້ນ ທຳທຸລະວັນເສົາຫັ້ນ ເຂົາວ່າແມ່ນອີ່ຫຍັງລັງແຂກໆ ແທ້ໆ ໝູ. ເອົ້າ ໃນໃສ? ນີ້ ນີ້ບ່ອນນີ້ ມັນຂຶ້ນມາແຕ່ຮ່ອງນີ້ ມັນໄປນີ້ ນີ້ ທາງທ່ຽວມັນ ບ່ອນກ້ວຍທ່ຽວ ນີ້ມັນຕັດໄປນີ້ ອັນນ້ອຍອັນໃຫຍ່ຫ້ອຍ ເຂົາວ່າ ຂ້ອຍກໍເຍືອງເບິ່ງບໍ່ເຫັນໃດ ອັນນ້ອຍກໍມີຫ້ອຍເດັບ ແຕ່ກີ້ຫັ້ນ ຫວັງ ຂອງຫວັງຊິແຈ້ງນີ້ເນາະ. ຖ້າວ່າຄົນເຮົາບໍ່ມາປຸກຖຽງນີ້ ມັນມາກິນຮອດນີ້. ນີ້ ກັບເຂົ້າເຮົາກໍມີຕົ້ມເຄື່ອງໃນ ເຮັດຫຍັງແດ່ນາຍພານ? ນີ້ແຫຼະ ກັບຍ້ອມເລັບ ຍ້ອມເລັບບໍ່? ເກືອບບໍ່ໄດ້ຍ້ອມ. ເປັນແນວໃດ? ຫ້ວຍ ຄວາມ ຍ້ອມເລັບ ຍ້ອມເລັບໃຜລະ? ເລັບມືພານຮຽງ ຫຼື ພານໝອງ? ພານຮຽງເນາະ ພານຮຽງຍ້ອມ ຕັກຊິຂົ້ວນີ້. ສົມບໍ່ໄດ້ກິນເຫິງ. ອໍ ຈະຂົ້ວມັນຊິຫຼາຍ ມັນຊິເສຍຂອງ. ບໍ່ເສຍນະ ເຮົາກິນຜູ້ດຽວກໍເບິດເດ້ນີ້. ໂອ້ຍ ບໍ່ເຊື່ອບໍ່ ລອງເບິ່ງແມ່ນີ້. ພໍບໍ່? ນະ ພໍແລ້ວ ກິນຜູ້ດຽວ. ຕັກໂຕນີ້ອອກນີ້ ເອົາໂຕໃໝ່ເຂົ້າ. ແທນທີ່ຈະເອົາໂຕນີ້ນີ້ແຫຼະໄປຂົ້ວເອົາໝໍ້ນີ້ ບໍ່ ມັນເປັນຕອນໃຫຍ່ ຂົ້ວໂລດ ເຮົາຊິກິນນຳຕອນໃຫຍ່. ຫ້າມກິນໃນເຮົາຂົ້ວ. ເອົາໄປ. ມາ ໄດ້ລະ ພານຮຽງມາເດີ. ຂົ້ວກ່ອນ ປົງໃຫ້ແດ່ພານຕອບນີ້ ປົງໃຫ້ແດ່ນີ້ ບໍ່ມີມືນີ້ ປົງໃຫ້ແດ່ຈັກບາດ. ໂອ້ຍ ນີ້ແຫຼະ ກິນດິບບໍ່ໄດ້ ກິນສຸກເອົາທຸກຄົນເອີຍເນາະ. ທີ່ຈິງແທ້ເຂົາກໍປີ້ງສຸກໄປແລ້ວທຸກຄົນເອີຍເນາະ ແຕ່ເຂົາໃສ່ເລືອດນະ ພານກໍເລີຍບໍ່ ເຮົາກໍຊິກິນເຂົ້າກິນນ້ຳເລີຍທຸກຄົນເອີຍ. ມາ ມາ ກິນເຂົ້ານຳກັນບາດນີ້ ກັບເຂົ້າເຮົາກໍມີເທິງຍ້ອມເລັບ ແລ້ວກໍຕົ້ມນຳເນາະ ແລ້ວກໍສ່ວນໜຶ່ງກໍນາຍພານຂົ້ວນຳທຸກຄົນເອີຍເນາະ. ຄືນນີ້ນາຍພານຂົ້ວ ຄືນນີ້ຍ້ອມເລັບ ນີ້ຕົ້ມທຸກຄົນເອີຍ ຕົ້ມເຄື່ອງໃນມັນ. ມາ ມາກິນເຂົ້ານຳກັນບາດນີ້. ຈັ່ງໃດນາຍພານ ຫົວມັນປັນໃຫ້ຕິຫົວໜຶ່ງ. ໂອ້ ຍັງຊິໃຫ້ແມ່. ໃຫ້ແມ່. ໂອ້ ຝາກເມືອນຳຂ້ອຍບໍ່? ເອົາເມືອໃຫ້ເອງ. ຝາກນຳຂ້ອຍຕິ ໃຫ້ເບິ່ງ. ແມ່ຫົວໜຶ່ງບໍ່? ຂ້ອຍເດ້ ໃຫ້ແມ່ແລ້ວກໍຢ່າໄປເອົາເງິນນຳເພິ່ນໃດ. ແຊບ. ໄອ້ນ້ອງເຮົາເລີ່ມທະຍອຍອອກແລ້ວເບິ່ງ. ນຸກ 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 ນຸກເຂົ້າແລ້ວນະ. ເອົາເດ້ນີ້ ມາຍິງຕິ ນີ້ຫຼາຍອີ່ຫຼີນີ້. ນີ້ ນີ້ ນີ້ຕົ້ນໄມ້ ນົກນ້ອຍນະ ມີນົກເຂົາ ເຂົາມັນຖ້ວງນີ້ ນົກຫອມຈຸກກໍມີ. ເອົາເບິ່ງຜ່ານບໍ່ ນົກຫອມຈຸກກໍມີເວີຍ. ຊື້ປາແລ່ນມາສູ່ ນາ ນັ່ງໄປພີ້ໂລດນາ. ແຊບພຸ້ນ. ບ້ານຕ້ອມເຮັດຫຍັງນີ້? ເອົານ້ຳອ້ອຍນາມາຂ້ອຍນະ ຂ້ອຍບໍ່ຢາກລຸກ. ນີ້ບໍ່ວ່າຝົນມາແຕກໃສ່. ເອົາມາ ຊິລົກຂົນຈີ່ກິນໃຫ້ພານມອງເອີຍ. ຈີ່ກິນບາດດຽວໂລດເນາະ. ຂອງພັນໃຫຍ່ ເຮັດ 10 ເດ້. ຕິ່ມເລີຍເດ້. ເດັກນ້ອຍກໍຫອກມາເດ້. ຄັນເຮົາມາບໍ່ພາບໍ່ພັງ ບ່າວຍາເອີຍ ເຮົາເລີຍຊິມາຫຼາຍໂຕ. ພັນໃຫຍ່ຖືລົງມາແລ້ວແນ່. ນີ້ພານນີ້ເຮົາໄປນຳເຮົາກໍຊິໄດ້ ເພາະວ່າເລືອດມັນຍັງໃໝ່ໆ ຍັງປຽກໆຢູ່ ມັນສະໄປເລື້ອຍຢູ່ນະ. ບໍ່ໄກບໍ່ ຄິດວ່າ ບໍ່ໄກ ຢູ່ແຖວນັ້ນແຫຼະເດີ. ນ້ຳອ້ອຍນາເດີ. ເອົາກ່ອນແມ່. ໂອ້ຍ ຍິນໜ້ອຍໂພດ. ໜັກເອີຍ. ບໍ່ໄດ້ ໃຫ້ພັນ ໃຫ້ໝໍສຸລິຍະ. ບໍ່ໄດ້ນະ. ເອົາເຮີ້ຍ ແມ່ທັບ ເອົານະ ເຮົາໄດ້ຍິນນະ. ຮຽບຮ້ອຍ ເສັດ ຮຽບຮ້ອຍ ຜ່ານໝ້ອງນີ້ຕົກແລ້ວ ໄປແມ່ ໄປເອົາຕິ. ເບິ່ງ ເບິ່ງ ສີມືເຂົານີ້. ໂອ້ ບໍ່ຕາຍ. ເປັນຈັ່ງໃດບໍ່ບາຍ? ມັນບໍ່ຕາຍ. ເອົາ ກິນເຂົ້າກິນນ້ຳແລ້ວ ເຮົາກໍຊິ ມັນບໍ່ຄືມັນຖືກນົກ ຈູນຫູຈູນຕາເຮົາກ່ອນ ເຮົາຈັ່ງຊິແບ່ງເນື້ອກັນເນາະ ບັດນີ້. ສິ່ງທີ່ນາຍພານວ່າຊິຈູນຕາແລ້ວນີ້ທຸກຄົນ ກໍຄືໂອວັນຕິນເນາະ. ກາເຟກິນບໍ່ໄດ້ ເພາະວ່າກິນແລ້ວຕອນເຊົ້າຊອງໜຶ່ງກາເຟເນາະ. ໂອ້ຍ ຜູ້ຂີ້ມັນກໍວ່າ ແມ່ນ ມັນວ່າອີກແລ້ວ ບໍ່ຖືກດອກ ພານມອງເອີຍ. ນີ້ມອງ ມາຢືນຢູ່ນີ້ມອງ. ພານຕ້ອມກໍຢາກທຳຜົນງານໄດ້ ພານຕ້ອມ ມາພີ້ ມາພີ້ ວ່າຊ້ຳ. ເອີ ຮຽບຮ້ອຍ ບໍ່ຕາຍແລ້ວນາຍພານ. ນົກບໍ່? ກະເດັດຫັ້ນເດ້ ໄຕ່ຢູ່. ສັບແມ່ ສັບແມ່ ພານມອງ ໃຫ້ມັນໄຕ່ເດີ. ໂອ້ ເອີ ລູກປືນໃຫ້ນະ ບໍ່ຕີ ເຈົ້າໄປເດີ. ມັນຍັງເຫງົາຢູ່. ມັນໄກໂພດ ບາງຢ່າງມັນຢາກເບິ່ງ. ມັນຕົກ ມັນບໍ່ຕາຍເນາະ. ບໍ່ແມ່ນ ມັນຕຳໂພດ ມັນຊິວຂາດ. ໃຫ້ແຫຼະ ສາມ. ມື້ອັນນີ້ ໂອ້ຍ ມື້ອື່ນຕອນແລງນີ້ຊິໄດ້ຕັດເຂົ້າອີກແລ້ວນີ້ ຮອດ 4 ທຸ່ມນີ້ພໍ. ໄປກາງຄືນເອົາໄດ໋ນີ້. ມື້ແລງນີ້ ນີ້ສະເດັດ ເຖິງກໍເປັນກາງຄືນ. ມື້ແລງບໍ່? ມື້ແລງນອນ ມື້ແລງ ນອນ ມື້ແລງຊິຕັດຕໍ່. ນອນກອດເມຍກ່ອນຕິ ມື້ແລງ ມື້ອື່ນກໍຈັ່ງຕັດ ເວົ້າ. ຫຍັງ? ຮະ? ຢ່າເອົາໃສ່ ຢ່າເອົາໃສ່ ມັນມີຂີ້ດິນ ມັນຕົກຂີ້ດິນ ມັນຕີຕົກຂີ້ດິນ. ກິນເຂົ້າກິນນ້ຳແລ້ວ ເຮົາກໍຊິ ຫາງຫາກະກຽມແບ່ງເນື້ອເຮົາເດ້ທຸກຄົນເນາະ. ຕອນນີ້ກໍ 10 ໂມງເຄິ່ງນະ ຊິໄດ້ 11 ໂມງແລ້ວທຸກຄົນ ຟ້າວເມືອເນາະ. ເພາະວ່າຖ້າເຮົາຢູ່ຄ່ຳຢູ່ມືດ ຖືວ່າຢ້ານເນື້ອເຮົາເນົ່າທຸກຄົນເນາະ ຢ້ານມັນມີກິ່ນຫັ້ນແຫຼະທຸກຄົນເນາະ. ກໍພໍດີຊາມເຮົາເມືອຮອດກໍພຸ້ນແຫຼະ 4 ໂມງແລງ 5 ໂມງແລງພຸ້ນແຫຼະເນາະ. ແລ້ວກໍເງົາໄມ້ໃຫຍ່ຫັ້ນ ນົກຕົວໜຶ່ງ. ເອົາຊີ້ນແຕ່ວ່າກ່ອນ. ເອົາ ຄົມ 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 ເຂົາຍ່າງໄປ ໜຶ່ງ ສອງ ຈັກພູດ? ຫົກຫຼືເຈັດ? ສອງ ສີ່ ຫົກ ເຈັດ ເອີ ເຈັດເນາະ. ບັດພານໃຫຍ່ນີ້ ພານໃຫຍ່ນີ້ເຮົາຊິແບ່ງໃຫ້ແບບວີນເນາະ ແບບວີນເນາະ ແບບພູດພິເສດເນາະ. ເອົາຖົງມາໂລດມາ ຊິແບ່ງໃຫ້ຢູ່ນີ້ເລີຍ. ຮະ ບໍ່ ຫາຖົງທຳມະດາ ໂອ້ໂຫ ໂອ້ໂຫ ແບ່ງໃຫ້ພານໃຫຍ່. ກະຖົງສ່ຳກັນ ໃຄແນ່ແຕ່ມັນເຢັນ. ທີມງານເຮົາກຳລັງແບ່ງເນື້ອ ເຮົາສຳແຫຼະ ຫົກແມ່ນບໍ່? ຫົກແລະເຈັດ ມັນຄືໃກ້ກັນແທ້ເນາະ. ເອີ ເອົາຢູ່ຫັ້ນ ເອີ ເອີ ສຸດເຂົ້າໄປ. ເອົາ ພານໃຫຍ່ຂ້ອຍຖືໄປໃຫ້ເພິ່ນເອງເດີ ພານໃຫຍ່ເດີ. ເຈົ້າບໍ່? ເອີ ຂ້ອຍຖືໄປໃຫ້ເພິ່ນເອງ. ໂອ້ ຕອນນັ້ນລືມອັນ ໂຕອອກກຳລັງແດ່ ໂຕເຂົ້າໄປ ອັນນັ້ນປາດ. ໜັງມັນເດ້ ເອົາໜັງມັນມາ ເອົາໜັງມັນມາ ໜັງມັນ ໜັງມັນ ໜັງ. ເວົ້າແລ້ວຄິດຮອດພໍ່ໃຫຍ່ຈ່ອຍຢູ່. ໄດ້ກິນຍ້ອນພານໝໍ້ເດີບາດນີ້. ມັນປາກເຮົາແທ້ໆໃດ໋. ແຕ່ວ່າລາສີເພິ່ນກຳລັງມາ. ບຸນປາກເຮົາໄດ້ ໄດ້ກິນ. ຂ້ອຍກໍໄດ້ໄປງົວໂລໜຶ່ງຍ້ອນເພິ່ນຫັ້ນແຫຼະ ໃຫ້ເງິນເຕີມນ້ຳມູກນ້ຳມັນ. ໂອ້ຍ ຂ້ອຍກໍ ເຈົ້າຫັ້ນແຫຼະ ເຮັດຫຍັງ ຂ້ອຍກໍເງິນເຕີມບັດບໍ່ມີພໍກີບ. ລູກແມ່ກັບລູກມາມື້ນັ້ນແຫຼະ ກໍພໍດີໄດ້ຕົວນັ້ນແຫຼະ ມາເຕີມບັດ ກົດຂີບໃຫ້ພານເລີຍ. ເອົາ ໂຈ້ ເພາະວ່າມັນມີກິ່ນຕົວນີ້ນະ. ບໍ່ເປັນຫຍັງ. ເອົາ ຊັ່ງກິໂລເບິ່ງ ສອງອັນນີ້ ສາມສີ່ອັນ ນີ້ເດີ. ກໍຄືຊີ້ນແລ້ວແຫຼະທຸກຄົນເອີຍ ກໍຍັງໜັງກັບກະດູກມັນໄດ໋ທຸກຄົນເນາະ. ເຮົາກໍຊິເອົາກະດູກມັນຕໍ່ບາດນີ້ທຸກຄົນ. ຈັບ ບອກເລີຍວ່າຈັບ ແຫກເສື້ອເກາະ ໃນບໍ່ຕີສີແດງເດ້. ຈັບລາວ ຈັບລາວ ບໍ່ ກຽມຈັບລາວ ລົດຈະອອກແລ້ວ. ກູເປັນຄົນລາວແຕ່ວ່ານີ້ ເພາະວ່າ ແມ່ນແລ້ວ ມຶງຊິຈັບລາວເວີຍ ແທ້ກໍບອກໃຫ້ຈັບລາວລົດ. ຕົວນີ້ ຈັບເບົາຢູ່ບໍ່ ໜັງກອບ ພີ່ນ້ອງ ຊອຍຈຸໝໍກອມຫັ້ນນະ. ເປັນແຫຍະ ສອງອັນ ນີ້ ຕົວນີ້ ເອົາ ບາດນີ້ ເອົາກ່ອນໂລດ. ບໍ່ຢາກແລ່ນ ລົງມື ລົງມື ລົງມື. ເອົາ ເອົາ ຍາກກັນເອົາ ເອົາໃສ່ຖົງເບິດນີ້ແລ້ວກໍແລ້ວໂລດ. ໃຜເອົາຕົວໃດກໍເອົາ ຕົວໃດກໍໄດ້ ເອົາຕົວນີ້ເດີ ເຮົາເດີ. ເອົາໂລດ ຕົວ ຫຼາຍໆແຫຼະ. ເອົາ ເອົາຕົວນີ້ເດີທຸກຄົນເຮົາ. ເອົາ ເອົານຳແມ່ ເອົານຳແມ່. ພໍດີປະມານ ເອົາ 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 2 ໂລເນາະ. ເອົາເລີຍ ເອົາ ໂອ້ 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 ເອົາ ໂອ້ ມີແຕ່ ມາ ມັນນີ້ ເອົາມາຕັບມັນນີ້ ເອົາຕົວນີ້. ຄັນຫ້ຽງແລ້ວຊັ້ນເອົາຕົວໃດ? ໂອ້ຍ ຂ້ອຍເອົາສຸດທ້າຍໝູ່ກໍໄດ້. ເອົາສຸດທ້າຍໝູ່ ເອົາ ມີຕັບມັນແມ່ນບໍ່? ໃສ່ຖົງດຽວບໍ່? ໃສ່ຖົງດຽວເລີຍ. ບໍ່ ປານກັນຖືແລ້ວເວົ້າ. ຈັ່ງບໍ່ໜັກ. ໂອ້ ໃຫ້ພີ່ອ້າຍຖືກໍໄດ້. ໂອ້ ໃຫ້ພີ່ອ້າຍຖືເນາະ. ຜູ້ປັ້ນນີ້ໄດ້ສຸດທ້າຍຕະຫຼອດ. ເອົາ ແນວນັ້ນແຫຼະ ກະດູກຕໍ່ບາດນີ້. ເອົາ ແນ່ ຖົງໃຜຖົງ ຂອງພໍ່ໃຫຍ່ຫວາ? ໃຜຊິຮັບຖື? ມາ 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 ຊິຮັບຖືເອງ. ຈັກລາວໄລ່ອີກບໍ່ຈັກຕົວໜຶ່ງ. ກໍແຮງດີເລີຍ. ໂອ້ຍ ໄລ່ເຂົາກໍເອົາເມືອເລີຍຕົວນີ້. ມາ ມາ ຕົວນີ້ຖືໃຫ້ພານໃຫຍ່. ຈັກກອງ? ເຈັດຄືເກົ່າເນາະ. ເຈັດຄືເກົ່າ. ທີມງານເຮົາ ໃຫຍ່ອັນນັ້ນ ຜ່ານບໍ່? ພວກອັນນັ້ນແຫຼະ ຜ່ານ ບໍ່ແມ່ນກວາງ. ພີ່ອ້າຍກັບລະບ່າວຫັ້ນແຫຼະ ຂ້ອຍຢ້ານຍິງ. ບໍ່ມີຕິ ກໍຄິດວ່າ ມີກໍເຮົາບໍ່ໄດ້ຫາມັນຄືເກົ່າ. ຖືວ່າເຮົາກໍແບ່ງກັນຮຽບຮ້ອຍແລ້ວທຸກຄົນເອີຍເນາະ. ກະແຕ່ເນື້ອມັນກໍຊິໄດ້ຢູ່ປະມານຄົນລະ 3 ໂລປາຍເນາະ ແລ້ວກະດູກມັນກໍຊິຢູ່ ໄດ້ຢູ່ໂລປາຍນະທຸກຄົນເນາະ. ນີ້ກໍຄືຊີ້ນສົດໆມັນເລີຍທຸກຄົນ ແນ່ ໃສ່ມັນ ປະມານ 3 ໂລປາຍເນາະ ນີ້ເນາະ. ແລ້ວກະນີ້ຂອງພານໃຫຍ່ນີ້ກະ 2 ໂລປາຍທຸກຄົນເອີຍ. ຖືວ່າສົມຄວນເຕີບທຸກຄົນ. ຖົງອີຫຍັງຫັ້ນນະ ມັນແມ່ນໃສ່ໄດ້ເບິດນະ ຖົງ ກະດູກມັນກະໂລປາຍ ໄດ້ເບິດ ໄດ້ເບິດ. ເອົາ ລືມອີກທຸກຄົນ ຍັງໃສ່ມັນເນາະ ກັບເຄື່ອງໃນມັນນະ ເຮົາຍັງບໍ່ທັນແລ້ວທຸກຄົນເອີຍ. ໄປແລ້ວ ຟ້າວໄປຕີແລ້ວ. ເອົາວ່າຂີ້ຄ້ານຖື ເຮົາຊິຖື ຖ້າວ່າຂີ້ຄ້ານຖື ຂ້ອຍຊິຖືໃຫ້ຫົວໜຶ່ງ. ໂອ້ ຖ້າຖືໃຫ້ຄົນລະເຄິ່ງ. ໂອ້ ເວົ້າເລື່ອງຖືຍ່າງໜີ. ບໍ່ຂີ້ຄ້ານ ບໍ່ແມ່ນ ຍ່າງມາເອົາໂຕນີ້. ໂອ້ ຍ່າງມາເອົາໂຕນັ້ນ. ຫຼືວ່າເຈົ້າບໍ່ເອົາບໍ່ໂຕນີ້? ເອົາຄືກັນຫັ້ນແຫຼະ. ຖ້າວ່າຊີ້ນໝູນີ້ບໍ່ມີເຄື່ອງໃນໃຕ້ທ້ອງນີ້ ໂອ້ຍ ກໍຊ່ຳບໍ່ໄດ້ກິນ. ເອົາ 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 ຍັງໂຕນີ້ມັນອີກທຸກຄົນເອີຍ. ເດີ ຈັບ ຈັບໃສ່ຂ້ອຍນີ້ເດີ ໂຕໃດກໍໄດ້ເດີ. ຊິມາໃສ່ເຮົານະໝໍ້ນີ້ ຫ້ວຍ. ເອົາມາ ມາ ຖົງມາ ມາ ມາ. ເອົາ ໂອ້ ຊິໃສ່ໃຫ້ຢູ່ດອກ ຢ່າຟ້າວນ້ອຍໃຈ. ເວົ້າປັບນ້ອຍໃຈປັບໂລດ. ຂອບມຸກຂອບໃຈຫຼາຍໆ. ນະ ຂ້ອຍມາແຕ່ໂຄກແມ່ທັບ ຫຼາຍເຕີບທຸກຄົນເອີຍເນາະ ລູກອອກມາເນາະ ເກືອບ 5 ຂີດພຸ້ນແຫຼະນີ້. ເອົາ ຖືວ່າເຮົາແລ້ວແຫຼະທຸກຄົນ ເຮົາກໍຊິຫາກະກຽມ ທຳຄວາມສະອາດຖຽງເຮົາໄວ້ ເຮົາຈັ່ງຊິກັບນະທຸກຄົນນະ ເນາະ. ເພາະວ່າຖຽງເຮົານີ້ມັນກະ ຊ່ວງເຮົາມາຊ່ວງນີ້ມັນກະເລີ່ມໝານຫຼາຍແລ້ວເນາະ ໝານສັດປີກວ່າຊັ້ນຊະ ນີ້ມີແຕ່ປີກສັດເລີຍທຸກຄົນເອີຍເນາະ. ເຮົາຕ້ອງທຳຄວາມສະອາດໄວ້ເນາະ. ແກະອອກມາ ແກະອອກມາ. ເຮັດຂົນນົກຂົນໜູປຸບ ຈູດທາງພຸ້ນເລີຍ. ຈູດທາງໃດ? ພານມອງເກຍ ແກ້ເສື້ອ ແລ້ວກໍກົ້ນຖູເອົາໂລດ. ນີ້ແຫຼະ ມັນຈະງ່າຍເນາະ. ຄືຜູ້ເຖົ້າຜູ້ແກ່ເພິ່ນວ່າເຮືອນສາມນ້ຳສີ່ ຖ້າວ່າເອົາເມຍ ເຮືອນສາມນ້ຳສີ່ ຄືມື້ເຊົ້າເມຍເຈົ້າຊິຈະຮັກແພງບໍ່? ໂອ້ ຈົນໂຫດເບິດອະ. ຮະ? ນີ້ໂຫດເບິດແລ້ວ ບໍ່ມີຜູ້ດີອີກ. ເຮືອນໜຶ່ງຄືເຮືອນອີ່ຫຍັງ ບ່າວສຸລິຍາ? ເຮືອນໜຶ່ງ ໂອ້ ເວົ້າບໍ່ໄດ້ເດ້ ບອກບໍ່ໄດ້ເດ້. ບໍ່ ເຮືອນໜຶ່ງກໍຄືບ່ອນທີ່ເຮົາພັກຢູ່ອາໄສ. ເອົາຈຸດເລີຍນີ້ ເກີບອ້ອຍໄຟ. ໂອ້ຍ ເກີບຂ້ອຍ. ໂອ້ຍ ເສຍລົງມາພີ້ ພີ້ມາຈູດຢູ່ພີ້. ໄປເລີດເຮົາ ພັກເລີດເກີດພຸ້ນເກີດພີ້. ມາຮອບໜ້າພັນໄວ້ເຮັດແຕ່ ເອົານີ້ໄວ້ແດ່ຕິ ນີ້ເອົາຕົວນີ້ນີ້ ເອົາໄວ້. ມາຮອບໜ້າພັນໄວ້ເຮັດແຕ່ຖ່ານກ້ອງໄວ້ເນາະ. ເອົາ ຊິບໍ່ເປັນຫຍັງເລີຍຕິ. ຫາວ່າໂລດ. ເອົາ ແລ້ວລະບໍ່ບາດນີ້? ຢູ່ໄດ້ບາດນີ້. ເອົາໄປທາງອູໄປໄດ້ນີ້ ພັກອີເລີດເຮົາ. ບໍ່ ລົມມັນມາທາງນີ້. ໂອ້ ໄຟເລີດຊິບໍ່ຕາຍບໍ່? ບໍ່ເປັນຫຍັງ ລົມມາທາງນີ້. ບໍ່ເປັນຫຍັງເນາະ. ຕິດເຊີຍເນາະ ເຮີ້ຍເດີເນາະ. ຕິດແຫຼະ. ເອົາ ຮຽບຮ້ອຍທຸກຄົນ ເຮົາກະທຳຄວາມສະອາດຮຽບຮ້ອຍ ບາດນີ້ເຮົາກະຊິກັບບ້ານເຮົາແລ້ວບາດນີ້ທຸກຄົນເອີຍເນາະ. ເອົາ ໄປກັບບ້ານເຮົາທຸກຄົນ. ຄລິບວິດີໂອນີ້ກະນາຍພານກະຊິປິດໄວ້ຊັ້ນເນາະທຸກຄົນ ແລ້ວກະລໍຕິດຕາມຮັບເບິ່ງຮັບຊົມວິດີໂອໜ້ານະທຸກຄົນນະ. ເອົາ ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ໄປກັບບ້ານເຮົາ ຄົນສູງຄືເກົ່າ. ໂອ້ ພານຕ້ອມເຮັດແລ້ວ ພານທ່ຽງກໍເຮັດແລ້ວທາງນັ້ນ. ໄປ.